Morning morning ທີນີ້ອັດວິດີໂອບໍ່ຮູ້ເວົ້າພີ່ນ້ອງ ໂອ້ຍ ມັນບໍ່ໄລຟ໌ສົດລະມັນບໍ່ແລ້ວ. ມາ ມາ ບໍ່ມີອັນນັ້ນ ຜ້າກັນເປື້ອນ ບໍ່ມີຜ້າກັນເປື້ອນ ບໍ່ມີຖົງມື ບໍ່ມີສົບມື. ລຸກມາກິນກາເຟ ໄປເກັບເຫັດລະ ຊວນອ້າຍໄມເຄິນໄປຕະຫຼາດ ໄປຕະຫຼາດ ໄປຊັອບປິງ ລະ ໂອ້ຍ ຊິໄປຊື້ເຄື່ອງ ຊິໄປຊື້ເຄື່ອງມາໄວ້ເຮັດຍໍວ່າຊັ້ນ. ແທ້ໆ ບ້ອງແຢ້ວນະ ມອງເຊ ຜູ້ຄຽດກະຄຽດ ໝູ່ບໍ່ກິນຂະໜົມໃຫ້ກະຄຽດຢູ່ນີ້. ໂອ້ຍ ມີແຕ່ເດັກນ້ອຍຢູ່ນຳກັນພີ່ນ້ອງເອີຍ ມາເບິ່ງນຳສັງກະລີໄດ໋ນີ້ນະ. ມື້ນີ້ເປີດຄົວແຂ່ງກັນ ທັງຜົວທັງເມຍ ຜົວກະເຮັດເສັ້ນສົດ ເຮັດເສັ້ນສົດຍັງບໍ່ແລ້ວພີ່ນ້ອງ ແຜ່ນຍໍ ເຮັດເສັ້ນສົດຍັງບໍ່ແລ້ວ ຊິເຮັດລາຊານຍາອີກ. ເມຍກະໄປຊື້ເຄື່ອງມາເຮັດ ເຄື່ອງພັນຍໍ ວ່າຊິເຮັດມື້ອື່ນພຸ້ນໄດ໋ຫາ. ມາຈີກຍໍຊ່ອຍ ວ່າຊິເຮັດມື້ອື່ນ ເພິ່ນວ່າ ໂອ້ ຢູ່ລ້າໆ ຖ້າໄປເບິ່ງຝົນດາວຕົກ. ມື້ວານນີ້ເພິ່ນກະໄປເບິ່ງຝົນດາວຕົກ ຜູ້ນີ້ຊວນໄປ ເອົາລົດ ຂັບລົດມາໄປເທິງສະໜາມກອບນີ້ ໄປເບິ່ງຝົນດາວຕົກ ບໍ່ໄປນຳເພິ່ນ ນອນ. ມື້ນີ້ກະວ່າ ເພິ່ນວ່າມີຕົກອີກ ມື້ນີ້ຊິໄປເບິ່ງອີກ ວ່າຊິໄປເຮັດມື້ອື່ນ. ດ້ວຍນິໄສຂີ້ຄ້ານເນາະ ຂົນແລ້ວ ແລ້ວກະເຮັດໃຫ້ມັນແລ້ວຊະນະ ບໍ່ມີໃຜຈີກຊ່ອຍ. ບອກເພິ່ນມາຈີກຊ່ອຍນີ້ ບໍ່ຮູ້ເຮັດນີ້ນະພີ່ນ້ອງ ເສັ້ນໜຽວ ໜຶບໜັບ ໜຶບໜັບ ໜຶບໜັບ. ມື້ນີ້ສັງກະລີເປີດຄົວ ແຊບນົວສັງກະລີ. ເມື່ອກີ້ນີ້ອັດວິດີໂອ ອັດບໍ່ຮູ້ອັດ ບໍ່ຮູ້ເວົ້າ. ຄັນໄລຟ໌ສົດນີ້ເວົ້າເປັນຢູ່. ມາ ມາ ມາພັນຍໍນຳກັນພຸ້ນນະ ພຸ້ນນະ ນີ້ພຸ້ນນະ ເຫັນບໍ່ພີ່ນ້ອງ? ຫຼາຍແທ້ຫຼາຍວ່າ ຈັກແຊບບໍ່ແຊບບໍ່ຮູ້ເດີ ແຊບຜູ້ເຮັດ ບໍ່ແມ່ນແຊບຜູ້ກິນໃດ໋. ໄວ້ແຈກຢາຍເນາະ ກະມື້ສວຍນີ້ໄປກະຈາຍລາຍໄດ້ສູ່ຊຸມຊົນ ລະຊື້ເຄື່ອງມາວ່າຊັ້ນ ຈັກແມ່ນຫຍັງຕໍ່ແມ່ນຫຍັງ ຈັກໄປຊັອບປອກຊັອບປິງ ຊອກຊື້ເຄື່ອງຂອງຕ້ອນຂອງຝາກ ຝາກຍັງບໍ່ແລ້ວ ບາງອັນມັນເບິດນະພີ່ນ້ອງ ເມືອງທ່ອງທ່ຽວເນາະ. ຕອນເຮົາໄປຫັ້ນມີຢູ່ ບາດຊິໄປຊື້ລະຫັ້ນ ມີເງິນກະຊື້ບໍ່ໄດ້ ເພາະວ່າເຄື່ອງເຂົາເບິດ. ຍໍກະຈືນໄວ້ບັກຫຼາຍໆ ພີ່ນ້ອງ ໄວ້ໄປແຈກຢາຍ. ກະເລີຍວ່າ ຜູ້ໃດຫາກະລຸກກະມາ ມາຈີກ ມາແຜ່ນບັກໜຽວໆ ພີ່ນ້ອງເອີຍ ໃຫ້ມັນໜຽວ. ວ່າຊິເຮັດໃຫ້ມັນແລ້ວໄວໆ ເຮັດອັນໃຫຍ່ໆ ກະເຮັດໃຫຍ່ຫຼາຍກະບໍ່ໄດ້ ດຽວມັນຊິບໍ່ສຸກນະ. ສ່ຳນີ້ກະພໍດີງາມ ແຊບໆ ພີ່ນ້ອງ. ນ້ຳແຈ່ວກະຕົ້ມແລ້ວ ນ້ຳແຈ່ວກະຕົ້ມແລ້ວ ຊີມໃຫ້ເບິ່ງ. ນ້ຳແຈ່ວກະຕົ້ມ ແຕ່ວ່າຍັງບໍ່ໄດ້ປຸງ ຕົ້ມໄວ້ແຕ່ໄດ້ 2 ຊົ່ວໂມງລະ. ຍຳໆ ອ່າງໜ້າ ເອົານ້ຳແຈ່ວລູກຊີ້ນ. ແຊບໆ ຍຳໆ ພີ່ນ້ອງ. ພວກເພິ່ນພາກັນກິນເຂົ້າແລ້ວເບິດລະ. ເຮັດຕຽມເຄື່ອງເຮັດລາຊານຍາ. ມີແຕ່ແຂກມາພີ່ນ້ອງ ມີແຕ່ແຂກມາກິນເຂົ້ານຳ. ເປີດຄົວແຕ່ລະມື້ຈົນວ່າຫົວຫຍຸ້ງຫົວຟູ. ເຮັດຂະໜົມມາລະໝູ່ບໍ່ກິນກະຄຽດປານເດັກນ້ອຍ. ເບິ່ງຊິເອົາຂະໜົມໃຫ້ເບິ່ງ. ຂະໜົມກະລົດພຸ້ນນະ ເພິ່ນຊື້ມາ ເພິ່ນຊື້ມາລະບໍ່ມີໃຜກິນຂອງເພິ່ນ. ເຂົາລະມາກິນຂອງອ້າຍໄມເຄິນເບິດ ຂອງອ້າຍໄມເຄິນເຮັດແຊບເດ້ເນາະ. ຂອງອ້າຍໄມເຄິນເຮັດແຊບ ເຂົາລະບໍ່ກິນຂອງເພິ່ນ. ແພງຫຼາຍ ແພງຫຼາຍ ແພງກວ່າ. ອັນນີ້ເຮັດເສັ້ນ ເສັ້ນສະປາເກັດຕີສົດ ເອົາເຂົ້າຕູ້ເຢັນໄວ້. ມື້ອື່ນເພິ່ນຊິເຮັດລາຊານຍາ ເຮັດເປັນແຜ່ນເສັ້ນປັດຫັ້ນນະ ແຜ່ນແປ້ງຫັ້ນນະ ກະຕ້ອງເຮັດເອງ ພີ່ນ້ອງເອີຍ. ເບິ່ງນະ ເປີດຄົວແຊບນົວສັງກະລີ ເຮັດແຂ່ງກັນທັງຜົວທັງເມຍ. ເອົາໄປມ້ຽນ ອ້າງແລ້ວລະ ອ້າງແລ້ວລະ. ສະພາບຜ້າກັນເປື້ອນກະບໍ່ມີ ໝາກແປດຊື້ມາຫຼາຍຈົນເຕັງກັນ ຫອມໆ ພີ່ນ້ອງເອີຍ. ໄປເກັບເຫັດມາລະ ເພິ່ນກະບໍ່ໃຫ້ກິນເຫັດຫັ້ນ. ຍາມຕາຍເບື່ອ ເຮົາວ່າແມ່ນເຫັດລະໂງກ ເພິ່ນວ່າບໍ່ ວ່າຊັ້ນ ບໍ່ແມ່ນສີເພິ່ນມັກ ລະກະບໍ່ໃຫ້ກິນ ກະຈະແມ່ນຊາກ. ຈັກໜ້ອຍຊິພາໄປເບິ່ງຝົນດາວຕົກ ໃຫ້ໄລຟ໌ສົດບໍ່ ແຕ່ວ່າຄືຊິບໍ່ເຫັນດອກພີ່ນ້ອງ ມັນມືດ. ບ່ອນຍ່າງສະໜາມກອບ ມື້ຄືນນີ້ເພິ່ນພາກັນໄປ ກິນລະກະອະນາໄມ ລະກະເຊັດ ເບິ່ງ ຊິເອົາໃຫ້ເບິ່ງຄວາມລະອຽດຮຽບຮ້ອຍພຸ້ນນະ ເຫັນບໍ່? ໂອ້ຍ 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 ບ້ານນີ້ເປັນແນວນີ້ໄດ໋ພີ່ນ້ອງເອີຍ ພາກັນເຮັດວຽກແຂ່ງກັນ ຜູ້ຊາຍ ບໍ່ແມ່ນຜູ້ຍິງ ຜູ້ຊາຍເຮັດວຽກແຂ່ງກັນ. ເອົາ ຫັ້ນໂມງນີ້ແມ່ນນອນລະພີ່ນ້ອງເອີຍ. ຈັກໂມງແລ້ວມື້ນີ້? ບໍ່ 9 ໂມງແລ້ວບໍ ໄອ້ໄມເຄິນ? ນະ ແລ້ວລະ ພໍໄດ້ຫຼິ້ນ ພໍໄດ້ລົມເນາະພີ່ນ້ອງເນາະ. ໂອເຄ ບາຍບາຍ.